ອ້າວ ສະບາຍດີພີ່ນ້ອງທີ່ຮັກ. ຂອບຄຸນອົງພະເຢຊູທີ່ເວລາທີ່ເຮົາໄດ້ມາພົບກັນອີກຄັ້ງໜຶ່ງສຳລັບວັນນີ້. ໃນວັນນີ້ຂ້ານ້ອຍຈະມາແບ່ງປັນພະຄຳຂອງພະເຈົ້າຮ່ວມກັນໃນພະຄຳໂຢຮັນ. ພະຄຳໂຢຮັນບົດທີ 3 ຂໍ້ 16. ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ຮາເລລູຍາ. ຂອບຄຸນພະເຈົ້າສຳລັບຄວາມຮັກທີ່ພະອົງຊົງມີແກ່ເຮົາ ຈົນກະທັ່ງທຸກວັນນີ້ ເຖິງແມ້ວ່າເຮົາຈະບໍ່ຮູ້ພະອົງກໍດີ ແຕ່ວ່າແນ່ນອນ ຫຼາຍໆຄົນໃນໂລກນີ້ກໍຮູ້ຈັກວ່າພະເຢຊູຄືໃຜ. ຍ້ອນຄວາມຮັກຂອງພະເຈົ້າແຫຼະ ພະອົງຈຶ່ງໄດ້ມາປະສູດເປັນມະນຸດ ແລະ ປະທານຊີວິດຂອງພະອົງ ເພື່ອຈະໃຫ້ທຸກຄົນທີ່ເຊື່ອ ແລະ ວາງໃຈໃນພະອົງນັ້ນ ໄດ້ຮັບຊີວິດນິລັນດອນ, ຊີວິດທີ່ອັນຕະຫຼອດໄປເປັນນິດ. ຊີວິດທີ່ອັນຕະຫຼອດໄປເປັນນິດໃນພະຄຳຂອງພະເຈົ້າໃນພະທຳໂຢຮັນບົດທີ 3 ຂໍ້ 16 ບໍ່ໄດ້ເວົ້າເຖິງເລື່ອງຊີວິດທາງເນື້ອໜັງ ຫຼື ຮ່າງກາຍທີ່ມະນຸດເຮົາຢູ່ໃນໂລກນີ້, ແຕ່ເວົ້າເຖິງຊີວິດອັນຕະຫຼອດໄປເປັນນິດ, ຊຶ່ງຊີວິດທີ່ເຮົາຈະໄປຢູ່ໃນໂລກຂ້າງໜ້າ ຄືຢູ່ກັບພະອົງໃນແຜ່ນດິນສະຫວັນ. ນັ້ນຄືຄວາມປາດຖະໜາຂອງພະຜູ້ເປັນເຈົ້າຂອງເຮົາ ທີ່ຕ້ອງການມະນຸດເຮົາໄປຢູ່ກັບພະອົງ. ຕັ້ງແຕ່ມະນຸດເຮົາໄດ້ຕົກຢູ່ໃນຄວາມຜິດບາບ, ຊຶ່ງອາດຳ ແລະ ເອວາໄດ້ກະທຳຄວາມບາບ, ສະນັ້ນ ມະນຸດເຮົາຈຶ່ງຂາດສິດໃນການຈະມີການພົວພັນກັບພະເຈົ້າ ແລະ ສິດໃນການທີ່ຈະໄປຢູ່ກັບພະເຈົ້າໃນແຜ່ນດິນສະຫວັນ. ສະນັ້ນແຫຼະ ພະເຢຊູມາກໍຍ້ອນຄວາມຮັກທີ່ພະເຈົ້າມີແກ່ເຮົາທຸກໆຄົນ. ຮາເລລູຍາ. ເຮົາກໍຮູ້ວ່າຄວາມຮັກເປັນສິ່ງປະເສີດສຳລັບມະນຸດເຮົາທຸກຄົນໃນໂລກນີ້. ຄວາມຮັກກໍມີຫຼາຍຄວາມຮັກ, ຄວາມຮັກທາງດ້ານຊູ້ສາວ, ຄວາມຮັກທາງດ້ານຜົວເມຍ, ຄວາມຮັກທາງດ້ານພໍ່ແມ່ໃຫ້ແກ່ລູກແກ່ເຕົ້າ ແລະ ຄວາມຮັກທີ່ພະເຈົ້າຊົງມີໃຫ້ແກ່ມະນຸດ ເປັນຄວາມຮັກທີ່ເໜືອກວ່າຄວາມຮັກທຸກໆສິ່ງທີ່ເຮົາມີໃນໂລກນີ້ ພີ່ນ້ອງທີ່ຮັກ. ພະເຈົ້າຊົງຮັກເຮົາ. ໃນພະຄຳຕອນນີ້ ໃນພະທຳໂຢຮັນບົດທີ 3 ຂໍ້ທີ 16 ບອກວ່າ ພະເຈົ້າຊົງຮັກໂລກຫຼາຍທີ່ສຸດ. ຄຳວ່າໂລກນີ້ ພະຄຳຕອນນີ້ບໍ່ໄດ້ໝາຍເຖິງໜ່ວຍໂລກທີ່ເຮົາຢູ່, ແຕ່ໂລກທີ່ພະຄຳໄດ້ເວົ້າເຖິງຄືມະນຸດທຸກຄົນທີ່ຢູ່ໃນໂລກນີ້. ພະເຈົ້າຊົງຮັກມະນຸດທຸກຄົນ, ແມ້ກະທັ່ງວ່າມະນຸດເຮົາຈະທຳຄວາມບາບຫຼາຍຂະໜາດໃດ, ບາງຄົນກໍເວົ້າໃນສິ່ງທີ່ບໍ່ດີໃຫ້ແກ່ພະເຈົ້າ, ຄືບາງຄັ້ງມີສິ່ງທີ່ບໍ່ດີເກີດຂຶ້ນໃນຊີວິດຂອງເຮົາ, ຄວາມເຈັບໄຂ້ໄດ້ປ່ວຍບໍ, ອຸບັດຕິເຫດບໍ, ທີ່ເຮັດໃຫ້ເຮົາມີຄວາມເຈັບເປັນ ຫຼືວ່າເຮົາສູນເສຍຄົນທີ່ຮັກແພງຂອງເຮົາໄປ. ບາງຄົນຄິດວ່າພະເຈົ້າບໍ່ມີດອກ, ຖ້າພະເຈົ້າມີ ສິ່ງນີ້ຈະບໍ່ເກີດຂຶ້ນກັບເຮົາ, ພີ່ນ້ອງທີ່ຮັກ. ນັ້ນຄືສິ່ງທີ່ຜິດພາດທີ່ມະນຸດເຮົາມອງເຖິງພະເຈົ້າ. ພີ່ນ້ອງທີ່ຮັກ, ພະເຈົ້າຊົງຮັກເຮົາ. ຖ້າພະເຈົ້າບໍ່ຮັກເຮົາ, ພະເຢຊູຈະບໍ່ມາໃນໂລກນີ້ ເພື່ອມາຖວາຍພະກາຍຂອງພະອົງເອງ ເພື່ອເປັນເຄື່ອງໄຖ່ບູຊາສຳລັບຄວາມຜິດບາບຂອງມະນຸດເຮົາທຸກຄົນ. ພະເຈົ້າຮູ້ແນ່ນອນວ່າມະນຸດເຮົາບໍ່ສາມາດຈະຊ່ວຍຕົນເອງໄດ້, ພີ່ນ້ອງທີ່ຮັກ, ໃຫ້ໄປສູ່ສະຫວັນ. ສະນັ້ນ ພະເຈົ້າຈຶ່ງເຮັດຫົນທາງໃຫ້ມະນຸດໄດ້ຄືນດີກັບພະເຈົ້າ, ໄປສູ່ສະຫວັນກັບພະເຈົ້າ. ພີ່ນ້ອງທີ່ຮັກ, ໃນພະທຳໂຣມບົດທີ 3 ຂໍ້ທີ 23 ໄດ້ບອກໃຫ້ເຮົາຮູ້ຢ່າງຄັກແນ່ວ່າ ມະນຸດເຮົາທຸກຄົນເປັນຄົນບາບ, ເຮົາເກີດມາໃນຄວາມບາບ, ສະນັ້ນນັ້ນເຮົາບໍ່ສາມາດຊ່ວຍຕົວເອງໄດ້. ໃນພະທຳໂຣມບົດທີ 3 ຂໍ້ 23 ດ້ວຍວ່າທຸກຄົນໄດ້ເຮັດຜິດບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ. ພີ່ນ້ອງທີ່ຮັກ, ເຮົາທຸກຄົນເປັນຄົນບາບ ແລະ ກະທຳຄວາມບາບ. ບາງຄັ້ງມະນຸດເຮົາກໍແປກປະຫຼາດໃຈວ່າເປັນຫຍັງໃນສິ່ງທີ່ດີໆໃນໂລກນີ້ທີ່ມີຢູ່ ເຮົາຢາກເຮັດຢາກທຳ ແຕ່ເຮົາບໍ່ໄດ້ເຮັດ, ແຕ່ສິ່ງທີ່ບໍ່ດີ ສິ່ງທີ່ຊົ່ວ ເຮົາບໍ່ຢາກເຮັດ, ເປັນຫຍັງເຮົາເຮັດຢູ່? ເປັນຫຍັງເຮົາທຳຢູ່? ຍ້ອນຄວາມບາບທີ່ຢູ່ໃນຈິດໃຈຂອງມະນຸດເຮົາທຸກຄົນນີ້ແຫຼະ ທີ່ບັງຄັບເຮົາທຳໃນສິ່ງທີ່ບໍ່ດີ. ພີ່ນ້ອງທີ່ຮັກ, ເຮົາທຸກຄົນຢາກທຳດີ, ແຕ່ຄວາມບາບທີ່ຢູ່ໃນເຮົາໄດ້ນຳພາເຮົາທຳໃນສິ່ງທີ່ບໍ່ພໍພະໄທພະເຈົ້າ, ເຮັດໃນສິ່ງທີ່ບໍ່ເປັນທີ່ປາດຖະໜາຂອງພະເຈົ້າໃຫ້ມະນຸດເຮົາໄດ້ກະທຳ. ພີ່ນ້ອງທີ່ຮັກ, ພະເຈົ້າຮັກເຮົາຫຼາຍ ແລະ ພະເຈົ້າຕ້ອງການໃຫ້ເຮົາໄປຢູ່ກັບພະອົງ. ແຕ່ວ່າພະຄຳຂອງເຈົ້າໄດ້ບອກໃຫ້ເຮົາຄັກແນ່ວ່າ ພວກເຮົາເປັນຄົນບາບ ແລະ ສິດທິຂອງມະນຸດເຮົາເອງບໍ່ສາມາດຈະໄປສະຫວັນໄດ້. ສະນັ້ນເຮົາຕ້ອງການພະເຈົ້າ, ເຮົາຕ້ອງການພະຜູ້ຊ່ວຍ ຄືພະເຢຊູ ທີ່ຈະຊ່ວຍເຮົາໃຫ້ຫຼຸດພົ້ນຈາກຄວາມຜິດບາບ, ຄວາມຊົ່ວຮ້າຍທຸກສິ່ງທຸກຢ່າງທີ່ເຮົາກະທຳນີ້ ເພື່ອຈະນຳພາຊີວິດເຮົາໄປສູ່ພະເຈົ້າ, ໄປຢູ່ສະຫວັນກັບອົງພະເຢຊູ ໃນວັນທີ່ເຮົາຈາກໂລກນີ້ໄປ. ພີ່ນ້ອງທີ່ຮັກ, ນັ້ນຄືຈຸດປະສົງຂອງພະເຈົ້າ. ແຕ່ວ່າຄວາມບາບນັ້ນແຫຼະທີ່ກີດກັ້ນເຮົາ ບໍ່ໃຫ້ເຮົາມີສິດທິໃນການໄປຢູ່ກັບພະເຈົ້າໃນແຜ່ນດິນສະຫວັນ. ສະນັ້ນມະນຸດເຮົາກໍຊອກຫາຫົນທາງ ຊຶ່ງເອີ້ນວ່າສາສະໜາ ທີ່ມະນຸດເຮົາສ້າງຂຶ້ນມາວ່າ ເຮັດແບບນີ້ ທຳແບບນີ້ ການກະທຳຢ່າງນີ້ ເພື່ອຈະຊ່ວຍໃຫ້ເຮົາໄດ້ໄປສູ່ສະຫວັນ ໄປຢູ່ກັບພະເຈົ້າ. ໃນຄວາມຈິງແລ້ວ ໃນພະຄຳຂອງເຈົ້າບອກຄັກແນ່ວ່າ ບໍ່ມີທາງໃດຈະໄປຫາພະເຈົ້າ ນອກຈາກທາງພະເຢຊູເທົ່ານັ້ນ. ພີ່ນ້ອງທີ່ຮັກ, ຮາເລລູຍາ. ສະນັ້ນເຮົາເອົາເບິ່ງນຳກັນວ່າ ຄວາມບາບຫຍັງແດ່ທີ່ຄວບງຳຈິດໃຈເຮົາ ທີ່ເຮັດໃຫ້ເຮົາບໍ່ມີສິດໃນການຈະໄປຢູ່ສະຫວັນກັບພະເຈົ້າ. ໃນພະທຳ 1 ໂກລິນໂທ ບົດທີ 6 ຂໍ້ 9 ຂໍ້ 10, 1 ໂກລິນໂທ ບົດທີ 6 ພີ່ນ້ອງທີ່ຮັກ, 1 ໂກລິນໂທ ບົດທີ 6 ເຮົາຈະເບິ່ງດ້ວຍກັນ. 1 ໂກລິນໂທ ບົດທີ 6 ຂໍ້ 9 ຂໍ້ 10, 1 ໂກລິນໂທ ບົດທີ 6 ຂໍ້ 9 ຂໍ້ 10. ພວກເຈົ້າຮູ້ບໍ່ວ່າ ຄົນຊົ່ວຊ້າອະທຳຈະບໍ່ມີສ່ວນໃນລາຊະອານາຈັກຂອງພະເຈົ້າ? ຢ່າເຂົ້າໃຈຜິດວ່າ ຄົນຜິດຊາຍຍິງ, ຄົນຜິດຊາຍຍິງຄືຄົນທີ່ເປັນຜູ້ຊາຍຢາກເປັນຜູ້ຍິງ, ເປັນຜູ້ຍິງຢາກເປັນຜູ້ຊາຍ, ນັ້ນຄືການຜິດຊາຍຍິງ ພີ່ນ້ອງທີ່ຮັກ. ຄົນຂາບໄຫວ້ຮູບເຄົາລົບ, ມະນຸດເຮົາໄດ້ສ້າງຮູບເຄົາລົບ ຫຼືວ່າເຮັດຮູບບາງສິ່ງບາງຢ່າງ ເພື່ອເຮົາຈະເຄົາລົບ, ເພື່ອເຮົາຈະບູຊານັບຖື, ນັ້ນກໍບໍ່ສິດເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້າໄດ້. ຄົນຫຼິ້ນຊູ້ຜົວເມຍ, ໂສເພນີຊາຍ ແລະ ຍິງ, ພີ່ນ້ອງທີ່ຮັກ, ພວກຮັກຮ່ວມເພດ, ພວກຮັກຮ່ວມເພດຄືຮ່ວມເພດໃນເພດດຽວກັນ, ຜູ້ຍິງກັບຜູ້ຍິງ, ຜູ້ຊາຍກັບຜູ້ຊາຍ. ເຮົາກໍຮູ້ວ່າໃນໂລກເຮົານີ້ຫຼາຍໆປະເທດໄດ້ໃຫ້ສິດມະນຸດໃນເພດດຽວກັນແຕ່ງງານກັນໄດ້. ແຕ່ແລ້ວພະຄຳຮູ້ຈັກວ່າພວກນີ້ແຫຼະກໍບໍ່ມີສິດເຂົ້າໄປແຜ່ນດິນສະຫວັນຂອງພະເຈົ້າໄດ້. ຄົນຂີ້ລັກ, ຄົນຂີ້ໂລບ, ຄົນຂີ້ເຫຼົ້າ, ຄົນກິນເຫຼົ້າເມົາສຸລາ, ເຮຮາ, ປາຕີ້, ຄົນເວົ້າໃສ່ຮ້າຍປ້າຍສີ ຫຼື ຄົນສໍ້ໂກງກໍດີ, ຄົນເຫຼົ່ານັ້ນຈະບໍ່ມີສ່ວນໃນລາຊະອານາຈັກຂອງພະເຈົ້າ. ພີ່ນ້ອງທີ່ຮັກ, ຄົນເຮົາທຸກຄົນໄດ້ກະທຳໃນສິ່ງທີ່ພະຄຳໄດ້ກ່າວມານີ້. ບໍ່ມີຜູ້ໃດໃນໂລກນີ້ຈະເປັນຄົນບໍລິສຸດ. ພວກເຮົາເກີດມາໃນຄວາມຜິດບາບ. ສະນັ້ນລະ ຄົນບາບມີແນວໂນ້ມໃນການທຳສິ່ງທີ່ບໍ່ດີ. ການຫຼິ້ນຊູ້ຜົວເມຍບໍ, ນອກໃຈເມຍ ນອກໃຈຜົວ, ພີ່ນ້ອງທີ່ຮັກ, ການເວົ້າໃສ່ຮ້າຍປ້າຍສີຄົນອື່ນ, ການສໍ້ໂກງ ໃນການທຳສິ່ງທີ່ ເຮັດວຽກແລ້ວບໍ່ໃສ່ພາສີໃຫ້ລັດຖະບານບໍ ກໍມີ. ນັ້ນຄືການສໍ້ໂກງລັດຖະບານ, ພີ່ນ້ອງທີ່ຮັກ. ມີຫຼາຍສິ່ງຫຼາຍຢ່າງທີ່ມະນຸດເຮົາກະທຳ ຊຶ່ງບໍ່ສາມາດໃຫ້ເຮົາໄປສູ່ສະຫວັນໄດ້. ພະເຢຊູມາເພື່ອຈະມາຊ່ວຍເຮົາອອກຈາກຄວາມເປັນບາບທຸກສິ່ງທຸກຢ່າງ, ເຮັດໃຫ້ໃຈເຮົາເປັນໃຈທີ່ບໍລິສຸດ ແລະ ມີໂອກາດໃນການທີ່ໄປຢູ່ກັບພະອົງໃນແຜ່ນດິນສະຫວັນ ຫຼັງຈາກເຮົາຈາກໂລກນີ້ໄປ. ພີ່ນ້ອງທີ່ຮັກ, ໃນພະທຳໂຣມບົດທີ 6 ຂໍ້ 23 ໄດ້ບອກໃຫ້ເຮົາຮູ້ເຖິງຄວາມຫວັງທີ່ພະເຈົ້າໄດ້ປະທານໃຫ້ເຮົາໂດຍທາງພະເຢຊູ ເພື່ອໃຫ້ເຮົາທຸກຄົນໄດ້ມີຫົນທາງໄປຢູ່ກັບພະອົງໃນແຜ່ນດິນສະຫວັນ. ໃນພະທຳໂຣມບົດທີ 6 ຂໍ້ທີ 23 ດ້ວຍວ່າຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້າຄືຊີວິດນິລັນດອນໃນພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງເຮົາ. ພີ່ນ້ອງທີ່ຮັກ, ດ້ວຍວ່າຄ່າຈ້າງຂອງຄວາມເປັນບາບກໍຄືຄວາມຕາຍ. ໃນພະຄຳຕອນນີ້ບໍ່ໄດ້ໝາຍເຖິງຄວາມຕາຍທາງດ້ານຮ່າງກາຍ, ແຕ່ເຖິງໝາຍຄວາມຕາຍທາງດ້ານຈິດວິນຍານ. ຫຼັງຈາກທີ່ເຮົາຕາຍທາງດ້ານຮ່າງກາຍແລ້ວ, ແຕ່ຈະຕາຍທາງດ້ານຈິດວິນຍານອີກ ຖ້າເຮົາບໍ່ໄດ້ໃຫ້ຄວາມລອດພົ້ນທີ່ມາຈາກອົງພະເຢຊູ, ຖ້າເຮົາບໍ່ໄດ້ບັງເກີດໃໝ່ໃນນາມຂອງອົງພະເຢຊູ. ພີ່ນ້ອງທີ່ຮັກ, ເຮົາເກີດມາໂລກນີ້ເພື່ອຈະເຂົ້າມາຢູ່ໃນໂລກນີ້, ສະນັ້ນຕ້ອງມີການບັງເກີດໃໝ່ເພື່ອຈະເຂົ້າໄປແຜ່ນດິນສະຫວັນຂອງພະເຈົ້າ. ຖ້າເຮົາບັງເກີດຄັ້ງດຽວ, ເຮົາກໍຕາຍສອງຄັ້ງ. ຖ້າເຮົາບັງເກີດສອງຄັ້ງ, ເຮົາຈະຕາຍຄັ້ງດຽວ, ພີ່ນ້ອງທີ່ຮັກ. ນັ້ນກໍໝາຍຄວາມວ່າຈັ່ງໃດ? ຖ້າເຮົາບັງເກີດຄັ້ງດຽວຕາຍສອງຄັ້ງ, ຄືເຮົາບັງເກີດເຂົ້າມາຫາໂລກນີ້ທາງພາຍໃນໜັງເທົ່ານັ້ນ. ຖ້າເຮົາບໍ່ໄດ້ບັງເກີດທາງດ້ານຈິດວິນຍານຄັ້ງທີສອງ, ເຮົາຈະຕາຍສອງຄັ້ງ. ແຕ່ເຮົາເກີດສອງຄັ້ງ, ເຮົາຈະຕາຍເທື່ອດຽວ. ແຕ່ເຮົາບັງເກີດທາງພະວິນຍານ ແລະ ບັງເກີດເນື້ອໜັງ, ຄືບັງເກີດສອງຄັ້ງ. ແລະ ເຮົາຕາຍພຽງແຕ່ຕາຍທາງຮ່າງກາຍ, ແຕ່ເຮົາຈະບໍ່ຕາຍທາງດ້ານຈິດວິນຍານອີກ. ເຮົາຈະໄປຢູ່ກັບພະເຈົ້າ, ໄປຢູ່ກັບອົງພະເຢຊູໃນແຜ່ນດິນສະຫວັນ, ບ່ອນທີ່ສຸກກະເສີມນັ້ນບໍ່ມີຄວາມເຈັບປວດ, ບໍ່ມີຄວາມເຈັບໄຂ້ໄດ້ປ່ວຍ, ບໍ່ມີຄວາມທຸກທໍລະມານ. ບ່ອນນັ້ນແຫຼະທີ່ພະເຈົ້າປາດຖະໜາໃຫ້ມະນຸດເຮົາທຸກຄົນໄດ້ໄປຢູ່ກັບພະອົງໃນແຜ່ນດິນສະຫວັນ ພີ່ນ້ອງທີ່ຮັກ. ແຕ່ແລ້ວສັດຕູທາງດ້ານຈິດວິນຍານຂອງເຮົາ ເຂົາກໍທຳທຸກສິ່ງທຸກຢ່າງ ເພື່ອໃຫ້ມະນຸດເຮົາບໍ່ມີສິດທິໃນການຈະໄປຢູ່ແຜ່ນດິນສະຫວັນກັບພະເຈົ້າ. ເພາະວ່າຜີມານຊາຕານເຂົາຮູ້ວ່າເຂົາບໍ່ມີຫົນທາງ, ບໍ່ມີທາງເລືອກທີ່ຈະໄປຢູ່ສະຫວັນ, ເພາະວ່າຊາຕານເຂົາຕ້ອງໄປຢູ່ນະລົກແນ່ນອນ ເມື່ອເວລາພະເຈົ້າມາພິພາກສາໂລກ. ສະນັ້ນ ຜີມານຊາຕານ ມັນທຳທຸກສິ່ງທຸກຢ່າງ ເພື່ອຈະປິດບັງຕາຂອງມະນຸດ ບໍ່ໃຫ້ຮູ້ເຖິງຄວາມຫຼຸດພົ້ນ, ບໍ່ໃຫ້ຮູ້ເຖິງພະເຢຊູ ຄືພະຜູ້ຊ່ວຍທີ່ມາຊ່ວຍມະນຸດເຮົາໄດ້ຫຼຸດພົ້ນຈາກຄວາມເປັນບາບ. ພີ່ນ້ອງທີ່ຮັກ, ບໍ່ມີທາງໃດທີ່ເຮົາຈະໄດ້ຫຼຸດພົ້ນຈາກຄວາມເປັນບາບຂອງເຮົາໄດ້ ນອກຈາກທາງພະເຢຊູ. ມີຫຼາຍຄົນໃນໂລກນີ້ໄດ້ຂົ່ມເຫງ, ໄດ້ກີດກັ້ນພວກຄຣິສຕຽນທີ່ເຊື່ອໃນອົງພະເຢຊູ, ຖືກຂົ່ມເຫງ, ຖືກຂ້າ, ແລະ ຫຼາຍຄົນໄດ້ເສຍຊີວິດຍ້ອນຂ່າວປະເສີດຂອງອົງພະເຢຊູ. ແມ້ກະທັ່ງທຸກວັນນີ້ ບາງປະເທດກໍມີເຂດບັງຄັບ ຫຼືວ່າບໍ່ໃຫ້ມະນຸດເຮົາປະກາດຂ່າວປະເສີດເລື່ອງພະເຢຊູ. ຖ້າໃຜປະກາດຂ່າວປະເສີດເລື່ອງພະເຢຊູ ຈະຕ້ອງຖືກໂທດ ຫຼື ຖືກປະຫານຊີວິດ. ໃນພະຄຳພີ ຊຶ່ງອາຈານເປົາໂລ ກ່ອນເພິ່ນຊິມາເຊື່ອໃນອົງພະເຢຊູ ເພິ່ນໄດ້ຂົ່ມເຫງຄົນຄຣິສຕຽນຜູ້ທີ່ເຊື່ອໃນອົງພະເຢຊູ, ໄດ້ຈັບໄວ້ຫຼາຍຄົນ, ໄປເຂົ້າຄຸກ ແລະ ຂ້າຫຼາຍຄົນ ຜູ້ທີ່ຕິດຕາມອົງພະເຢຊູ. ແຕ່ແລ້ວເພິ່ນກໍໄດ້ກັບໃຈມາເຊື່ອໃນອົງພະເຢຊູ, ໄດ້ກາຍເປັນສິດຜູ້ຍິ່ງໃຫຍ່ຂອງອົງພະເຢຊູໃນການປະກາດຂ່າວປະເສີດຂອງພະເຈົ້າ. ເພິ່ນໄດ້ຂຽນພະຄຳພີຂຶ້ນມາໃນພະຄຳພີໃໝ່ເກືອບເຄິ່ງໜຶ່ງຂອງພະຄຳພີໃໝ່, ພີ່ນ້ອງທີ່ຮັກ. ສະນັ້ນ ພະເຈົ້າຊົງຮັກເຮົາ, ພະເຢຊູຊົງຮັກເຮົາ. ພະເຢຊູມາໃນໂລກນີ້ ປະທານຊີວິດຂອງພະອົງ ເພື່ອໄຖ່ຄວາມບາບຂອງເຮົາ, ເພື່ອໃຫ້ມະນຸດເຮົາທຸກຄົນໄດ້ໄປສູ່ສະຫວັນ, ໄປຢູ່ກັບພະອົງ. ພີ່ນ້ອງທີ່ຮັກ, ຂ່າວປະເສີດຄືພະເຢຊູໄດ້ມາໃນໂລກນີ້, ໄດ້ສິ້ນພະຊົນບົນໄມ້ກາງເຂນ ເພື່ອໄຖ່ບາບຂອງເຮົາ ແລະ ພະອົງຖືກຝັງໄວ້ໃນອຸໂມງ ແລະ ວັນຖ້ວນສາມ ພະອົງຊົງຟື້ນຄືນມາໃໝ່. ພີ່ນ້ອງທີ່ຮັກ, ພະເຢຊູຊົງດຳເນີນຊີວິດຢູ່. ພະເຢຊູໄດ້ຊອກຫາເຮົາທຸກຄົນ. ໃນວັນເພັນເທຄອສເຕ ອາຈານເປໂຕໄດ້ປະກາດຂ່າວປະເສີດເລື່ອງພະເຢຊູ ວ່າພະເຢຊູນັ້ນແຫຼະຄືພະຜູ້ຊ່ວຍ, ພະເຢຊູນັ້ນແຫຼະຄືເປັນຜູ້ທີ່ໃຫ້ຄວາມລອດພົ້ນແກ່ມະນຸດທຸກຄົນທີ່ມີຄວາມບາບໃນໂລກນີ້. ບໍ່ມີທາງໃດຈະໃຫ້ມະນຸດເຮົາລອດພົ້ນຈາກຄວາມບາບໄດ້ ນອກຈາກທາງພະເຢຊູເທົ່ານັ້ນ, ພີ່ນ້ອງທີ່ຮັກ. ສະນັ້ນ ຖ້າເຮົາຮູ້ວ່າເຮົາເປັນຄົນບາບ, ເຮົາຄວນເຮັດຈັ່ງໃດ? ນັ້ນເປັນສິ່ງສຳຄັນ. ຖ້າເຮົາເຈັບເປັນເດ, ເຮົາຄວນເຮັດຈັ່ງໃດ? ເຮົາຄວນໄປຫານາຍໝໍ ເພື່ອຈະຮູ້ວ່າເປັນຫຍັງເຮົາກໍເຈັບກໍເປັນ, ເຮົາກໍໄຂ້, ເຮົາກໍບໍ່ສະບາຍ. ນີ້ຄືກັນ, ເຮົາຮູ້ວ່າເຮົາເປັນຄົນບາບ, ເຮົາບໍ່ສາມາດໄປສະຫວັນໄດ້, ເຮົາຄວນຈະເຮັດຈັ່ງໃດ? ກໍເຊັ່ນດຽວກັນ ໃນວັນທີ່ອາຈານເປໂຕໄດ້ປະກາດຂ່າວປະເສີດເລື່ອງພະເຢຊູ ໃນວັນເພັນເທຄອສເຕ, ພີ່ນ້ອງທີ່ຮັກ, ມີຫຼາຍຄົນໄດ້ຖາມອາຈານເປໂຕວ່າເຮົາຄວນຈະເຮັດຈັ່ງໃດ ເພື່ອຈະໄດ້ຮັບຄວາມລອດພົ້ນ ຖ້າເຮົາຮູ້ວ່າເຮົາເປັນຄົນຜິດບາບ, ພີ່ນ້ອງທີ່ຮັກ. ໃນພະທຳກິດຈະການບົດທີ 2 ຂໍ້ 37 ແລະ ຂໍ້ 39 ຈະມາອ່ານດ້ວຍກັນ. ນີ້ຄືຂ່າວປະເສີດ ຄວາມລອດພົ້ນ ຫຼື ແຜນການຄວາມລອດພົ້ນແກ່ມະນຸດທຸກຄົນໃນໂລກນີ້, ພີ່ນ້ອງທີ່ຮັກ. ເມື່ອປະຊາຊົນໄດ້ຍິນເຊັ່ນນີ້ແລ້ວ ຕ່າງກໍເຈັບຊ້ຳກິນແໜງໃຈຫຼາຍທີ່ສຸດ ແລະ ເວົ້າແກ່ເປໂຕກັບອັກຄະສາວົກຄົນອື່ນໆວ່າ, ພີ່ນ້ອງເອີຍ, ພວກເຮົາຈະຕ້ອງເຮັດຢ່າງໃດ? ເປໂຕກ່າວແກ່ພວກເຂົາວ່າ, ແຕ່ລະຄົນໃນພວກທ່ານຕ້ອງຖິ້ມໃຈເກົ່າ ເອົາໃຈໃໝ່ ແລະ ຮັບບັບຕິສະມາໃນນາມຂອງອົງພະເຢຊູຄຣິດ ເພື່ອວ່າບາບຂອງພວກທ່ານຈະໄດ້ຮັບການອະໄພ ແລະ ພວກທ່ານກໍຈະໄດ້ຮັບຂອງພະລາຊະທານຈາກພະເຈົ້າ ຄືພະວິນຍານບໍລິສຸດ. ພີ່ນ້ອງທີ່ຮັກ. ການຖິ້ມໃຈເກົ່າເອົາໃຈໃໝ່ ຄືການຫັນຫຼັງຄວາມເຮັດບາບ, ຫັນຫຼັງຄວາມຊົ່ວ ໃນສິ່ງທີ່ເຮົາກະທຳທຸກວັນນີ້ ແລະ ເດີນໜ້າໄປຫາພະເຈົ້າ. ບາງຄົນກໍ ໂອ້ ກໍບໍ່ສາມາດເຮັດໄດ້. ແນ່ນອນ ພີ່ນ້ອງທີ່ຮັກ, ດ້ວຍລິດອຳນາດກຳລັງຂອງເຮົາເອງ, ມະນຸດເຮົາບໍ່ສາມາດທຳໄດ້ໃນສິ່ງທີ່ພະເຈົ້າຕ້ອງການໃຫ້ເຮົາທຳ. ມີພຽງແຕ່ພະເຈົ້າເທົ່ານັ້ນທີ່ຊ່ວຍເຮົາທຳໄດ້. ເມື່ອເຮົາມີພະວິນຍານຂອງພະເຈົ້າຢູ່ໃນຊີວິດຂອງເຮົາ, ພະເຈົ້າຈະຊ່ວຍໃຫ້ເຮົາທຳໄດ້ຢ່າງແນ່ນອນ ພີ່ນ້ອງທີ່ຮັກ. ແລ້ວໃນຂໍ້ 39 ໄດ້ບອກວ່າ ດ້ວຍວ່າຄຳສັນຍາຂອງພະເຈົ້າແມ່ນໄດ້ໄວ້ກັບພວກທ່ານທັງຫຼາຍ, ລູກຂອງພວກທ່ານ ແລະ ກັບຄົນທັງປວງທີ່ຢູ່ຫ່າງໄກ, ຄືແກ່ທຸກຄົນທີ່ອົງພະຜູ້ເປັນເຈົ້າ, ພະເຈົ້າຂອງພວກເຮົາໄດ້ເອີ້ນໃຫ້ມາຫາພະອົງນັ້ນ. ເຮົາເປັນຄົນຕ່າງຊາດ, ແຕ່ຄົນຢິວເປັນຄົນຂອງພະເຈົ້າ, ແຕ່ພະເຈົ້າຊົງເອີ້ນເຮົາທຸກໆຄົນ ພີ່ນ້ອງທີ່ຮັກ, ເພື່ອມາຫາອົງພະເຢຊູ, ເພື່ອໄດ້ຮັບຄວາມລອດພົ້ນ. ພີ່ນ້ອງທີ່ຮັກ, ຖ້າພີ່ນ້ອງຮູ້ວ່າພີ່ນ້ອງຄວນຈະເຮັດຢ່າງໃດ ເພື່ອຈະໄດ້ຮັບຄວາມລອດພົ້ນ, ເພາະວ່າເຮົາເປັນຄົນບາບ, ເຮົາບໍ່ສາມາດຊ່ວຍຕົວເອງໄດ້. ເຮົາຕ້ອງການພະຜູ້ຊ່ວຍ. ພະເຢຊູນີ້ຄືພະຜູ້ຊ່ວຍ. ພີ່ນ້ອງທີ່ຮັກ, ເຮົາຄວນອະທິຖານຕໍ່ພະເຢຊູ, ໃຫ້ພະເຢຊູຊຳລະຄວາມບາບຂອງເຮົາ, ໄດ້ຮັບບັບຕິສະມາໃນນາມຂອງພະອົງ, ແລ້ວພະອົງຈະປະທານພະວິນຍານບໍລິສຸດໃຫ້ເຮົາ ແລະ ເຮົາຈະມີຊີວິດໃໝ່ໃນການດຳເນີນຊີວິດໃນໂລກນີ້ ເພື່ອລໍຄອຍໃນການໄປຢູ່ກັບພະເຈົ້າໃນແຜ່ນດິນສະຫວັນ. ເອເມນ. ຮາເລລູຍາ. ຂໍໃຫ້ອົງພະເຢຊູຄຣິສເຈົ້າອວຍພອນພີ່ນ້ອງທຸກຄົນ. ກໍຈະພົບກັນໃໝ່ໃນໂອກາດໜ້າ. ເອເມນ. ບາຍບາຍ.